ສະໜັບສະໜູນໂດຍບໍລິສັດແກ້ວມຸງຄຸນທ່ອງທ່ຽວຈຳກັດຜູ້ດຽວ, ບໍລິການທ່ອງທ່ຽວພາຍໃນ ແລະ ຕ່າງປະເທດ. ພິເສດຍັງມີບໍລິການລົດໃຫ້ເຊົ່າ. ສົນໃຈຕິດຕໍ່ເບີໂທຕາມໜ້າຈໍ. ສະບາຍດີ ອາຈານຈະມາກວດລະບຽບເດີ ລຸກຂຶ້ນ. ອາຈານມາກວດລະບຽບ ເຮົາຊິເຮັດຈັ່ງໃດດີ? ຜົມຄືຍາວແທ້ ຄືບໍ່ຕັດນີ້ນະ? ອີ່ແມ່ບອກເອີ້ນໃຫ້ໄປຕັດເດ້. ຊັ້ນຢືມເງິນນຳອາຈານແດ່ ຊິໄປຕັດມື້ແລງນີ້. ເທົ່າໃດ? 150,000. ໂອ້ ຄືແພງແທ້ ຕັດຢູ່ໃສ? ຄັກບໍ່ເຂົາຕັດ? ມື້ແລງອາຈານໄປນຳນ້ອງບໍ່? ໂອ້ ໄປ ໄປ ໄປ. ຊັ້ນຈະຈົດຊື່ນ້ອງໄດ໋. ເອີ ໂອເຄ ໂອເຄ. ຊື່ຫຍັງເຈົ້າ ຄືຜົມຍາວແທ້ ຮະ? ຊື່ຫຍັງ? ໂອ້ຍ ຊື່ໝູເດີອາຈານ ຊື່ຫຍັງ? ໂອ້ຍ ນ້ອງຜົມຍາວແທ້ ຊື່ຫຍັງ? ຊິຈົດໄດ້ຫຍັງ ແຕ່ຜົມອາຈານຍັງຍາວ. ເປັນສະໄຕຂອງອາຈານ. ອັນນີ້ກໍສະໄຕຂອງນ້ອງ. ອາຈານຫຼໍ່ເດ້. ນ້ອງກໍມີອາຈານເປັນໄອດອລ ນ້ອງກໍຈຶ່ງຈົດຕາມອາຈານນີ້. ອາຈານກໍມາຕັດໃຫ້ແບບນ້ອງກໍຊິຕັດນຳນີ້. ເອີ ໂອເຄ ໄປນີ້ ເອີ ລົບໃຫ້. ພຸ້ນ ໄປຕັດປົກທາງຫຼັງ ຈົບ. ຄືຜິດລະບຽບຫຼາຍແທ້ ຊື່ຫຍັງນະ? ຜົມກໍຍາວນີ້ນະ. ອາຈານ. ຮະ ມີຫຍັງ? ໂອ້ ມື້ນີ້ຄືແປກແທ້ ອາຈານຄືຫຼໍ່ຂຶ້ນເນາະ ດູດີຂຶ້ນເນາະ. ໂອ້ຍ ໂອ້ ຊຸນີ້ຕັດຢູ່ໃສນີ້ຄືວ່າຄັກແທ້. ໂອ້ ໜ້າຕາບໍ່ທຳມະດາເວີຍ. ອັນນີ້ລົງໃຫ້ ລົງໃຫ້ ໄປຈົດ ໄປຈົດ. ໂອເຄ ອາຈານເດີ ອາຈານກໍຝາກອາຈານ. ລຽບຫຼາຍແທ້ ຊື່ຫຍັງເຈົ້ານີ້ ຮະ? ໃຊ້ຊື່ຫຍັງ? ອາຈານ ອາຈານ ນ້ອງເລີຍບໍ່ເຂົ້າໃຈຂໍ້ນີ້ ຖາມເບິ່ງວ່າອາຈານນີ້ ເຊັກທັງໝົດມີຈັກທ່າ? ບໍ່ລະ ເຈົ້ານີ້ຊື່ຫຍັງ ຮະ? ນີ້ອາຈານ ນ້ອງບໍ່ເຂົ້າໃຈ ຕອບນ້ອງດີກວ່າ. ນີ້ນະ ເອົາ ອະທິບາຍໃຫ້ນ້ອງແດ່. ຮອດໂມງເລີກແລ້ວນີ້ ໄປ ໄປ ເມືອ ເມືອ. ຜິດລະບຽບຫຼາຍແທ້ເຈົ້ານີ້ ຮະ? ຊື່ຫຍັງ ຊື່ຫຍັງ? ບອກອາຈານມາດູ. ອາຈານກ້າຈົດບໍ່? ນ້ອງເວົ້າໂຮງຮຽນໃດ? ໂອ້ ໃຈເຢັນ ໃຈເຢັນ ຂ້ອຍເວົ້າ ຂ້ອຍວ່າກໍໄດ້. ບໍ່ໄດ້ສົນໃຈຫຍັງນີ້ນະ. ຈົດເຂົ້າໂຮງຮຽນນີ້ ຊິບອກພໍ່ແມ່ນີ້. ໂອ້ ເອົາ ເອົາ ຈົດກໍໄດ້ ຈົດກໍໄດ້. ເອົາ ຢູ່ລົມຊະ ຢູ່ລົມຊະ. ຂ້ອຍອອກໂຮງຮຽນແລ້ວ ແມ່ນໃຜຊິຮຽນໃຫ້ເຈົ້າ? ໃຈເຢັນ ໃຈເຢັນ ໃຈເຢັນ. ປ້າບໍ່ມາກໍໄດ້. ຄືຜິດລະບຽບຫຼາຍແທ້. ໂອ້ຍ ເຈັບທ້ອງ ອາຈານນອນເດີ ເຈັບທ້ອງເດີ. ໂອ້ຍ ຈະໄປຫ້ອງນ້ຳເດີ ເດີ. ໂອ້ຍ ມື້ຄືນກິນເສດສົດນີ້. ໂອ້ຍ ດຽວ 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 ຄືຜິດລະບຽບຫຼາຍແທ້ເຈົ້າ ຊື່ຫຍັງ ຮະ? ດຽວ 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 ອາຈານ. ເປັນຫຍັງ? ຖືວ່ານີ້ລະກັນ ບໍ່ຜິດຕິອາຈານ ບໍ່ຜິດຕິ. ເອີ ພໍໄດ້ຢູ່ ຢູ່ລົມໄດ້ຢູ່. ຊຸດໜ້າຈະໃຫ້ອາຈານເຫັນເດີ. ຊື່ຫຍັງເຈົ້າ? ການຈົດຊື່ນະ ຜິດລະບຽບນີ້. ເປັນຈັ່ງໃດ ເມື່ອເບິ່ງຄລິບຂອງພວກເຮົາແລ້ວ ຖ້າຫາກວ່າໝູ່ເພື່ອນຄົນໃດຍັງມີວິທີໃດເພີ່ມເຕີມ ກໍສາມາດຄອມເມັນບອກພວກເຮົາໄດ້ເດີ. ແລະ ຄລິບນີ້ພວກເຮົາສ້າງຂຶ້ນມາເພື່ອຄວາມບັນເທີງ ບໍ່ໄດ້ມີເຈດຕະນາທີ່ຈະໃຫ້ທຸກຄົນນັ້ນນຳໄປປະຕິບັດຕາມ ຫຼືວ່າຕໍ່ຕ້ານໃດໆ ເພາະວ່າໄວລຸ້ນຍຸກໃໝ່ມີລະບຽບວິໄນ ໃສ່ໃຈການສຶກສາ. ສຳລັບມື້ນີ້ ສະບາຍດີ.